ເຂົ້າມາໃນບ້ານໃນໄຟໄໝ້ເຮືອນສາວເພັດ ເຮືອນສາວເພັດ ເຮືອນອາໂຕ້ ໄວໆ ດັບເອີ ລົດດັບເພີງ ໂທມາແດ່. ເອີ ໄອ້ນັ້ນເອີ້ນຜູ້ວັນອອກມາໃຫ້ຂ້ອຍແດ່ ໄດ້ຢູ່ໃນເຮືອນ ແມ່ນ ເອີ້ນແດ່ຫັ້ນ ໂອ້ຍ ຜູ້ວັນເອີຍ ຜູ້ວັນອອກມາ ໄປຂົນເຄື່ອງຫັ້ນຕິ ຜູ້ວັນອອກມາເຮີ້ຍ. ໄຟໄໝ້ເຮືອນຂ້ອຍເບິດເລີຍ ໄໝ້ຈາກເຮືອນພໍ່ໃຫຍ່ເຕີມມາໃສ່ເຮືອນຂ້ອຍ. ໂອ້ຍ ຢ້ານສາຍໄຟ ໂທລະສັບ ຂ້ອຍບໍ່ຮູ້. ໂອ້ຍ ໄປແກະເອົາເຄື່ອງມານະ ເຄື່ອງຢູ່ນີ້ນີ້ ເກັບເອົາມາໄວ້. ກອດເອົານ້ອງໄວ້ໃນໃຈ. ຄົນຊິອອກບໍ່? ລູກເລີຍລະລູກ ລູກຢູ່ໃສ? ເອົາລູກແລ້ວກັນ ເອົາອອກ ເອົາລູກໜີ ເອົາລູກໜີ. ໂອ້ຍ ເອົາລູກມາກ່ອນ ເຮີ້ຍ ມັນມາສະກາຍມາໃຫ້ໝອນນີ້ ກູໃຫ້ໄວ້ ສະກາຍເອົາຢູ່ ເອົາສະກາຍມາໜ້າຂ້ອຍແດ່ ປ້າຂ້ອຍຫ່ວງໜ້າຫ່ວງຫຼັງຢູ່ ສະກາຍມາໜ້າແດ່ໄວ້ ບໍ່ຢູ່ໜ້າແລ້ວລູກເດີ ກະແຈເຮືອນຢູ່. ເອີຍ ບໍ່ ເອົາລົດໃຫຍ່ໄປແລ້ວ ເອົາລົດໃຫຍ່ໄປ. ໄຟໄໝ້ເຮືອນຂ້ອຍເຕີມ ມາລະມາເຮືອນຂ້ອຍ. ເຮີ້ຍ ຂັບເອົາລົດມານີ້ໄດ້ບໍ່? ເບີອີ່ຫຍັງ ຂ້ອຍຍັງບໍ່ຈັກຊ້ຳ. ກູ້ໄພຈັກເບີຫຍັງ ໃຜຮູ້ບອກແດ່. 1623 ບໍ່? ໂທແດ່ນາງ ໂທໃຫ້ນ້າສາວແດ່. 1623 ມັນເບີໂຮງໝໍບໍ່? ຂຽນເບິ່ງວ່າກູ້ໄພໃນເຟສບຸກຫັ້ນ ຂຽນເບິ່ງ ດັບເພີງ ດັບເພີງໃນເຟສບຸກຫັ້ນ. ຫູອີ່ແມ່ ຫູອີ່ພໍ່ ບໍ່ໄດ້ອອກມາພໍ້ອັນ. ຂຶ້ນມາພາບບາດດຽວເລີຍ ເອົາຫຍັງນຳກໍບໍ່ໄດ້. ໂອ້ຍ ບໍ່ເຫຼືອຫຍັງເລີຍເອີຍ. ເຮືອນຂ້ອຍ ເຮືອນສະພາຍ ເຮືອນສະພາຍ ເຮືອນພະເພັດ ເຮືອນຂ້ອຍ ແລະ ເຮືອນຜູ້ວັນນີ້ແຫຼະ. ສະພາຍມັນລາມມາທາງນັ້ນ ລາມມາແຕ່ເຮືອນທາງຂ້າງ ກູ້ໄພບໍ່ທັນມາຢູ່ນີ້. ໂອ້ ແຕ່ວ່າມີເສັ້ນທີ່ຂາດຢູ່. ໄປຕູ້ເຄື່ອງ ເອົາໄປຍໍມາແດ່ ລຸງມອດ ຍໍມາແດ່ ຕູ້ເຄື່ອງລູກຫັ້ນເຮີ້ຍ. ເບິດເລີຍເຮືອນ. ໄໝ້ຈາກເຮືອນພໍ່ໃຫຍ່ເຕີມມາ. ເຮີ້ຍ ລົດໃຫຍ່ຈະໄປປະໄປໃສລະເຮີ້ຍ? ໄກຈັບມືສາວ. ລົດດັບເພີງບໍ່ມາ ມັນຊິເຫຼືອຫຍັງເດ້ ມັນກໍໄໝ້ລາມໄປເບິດເດີແນວນີ້. ໃຜຂັບມາເດີ? ຮະ? ໃຜຂັບລົດມາ? ເຮືອນຂ້ອຍ ຍັງນຳກໍບໍ່ທັນ. ຍັງອອກມາທັນ. ເຮີ້ຍ ເຈົ້າຊັກຜ້າເຈົ້າໄດ້ເອົາອອກບໍ່ເຮີ້ຍ? ບໍ່ລຸງມອດ ເຈົ້າຊັກຜ້າໄດ້ເອົາອອກມາຢູ່ບໍ່? ເອົາອອກເບິດແລ້ວທັງນັ້ນ. ໄມ້ກົບບອກ ໄມ້ກົບແບບນີ້ ຢາກເກັບອອກເບິດບໍ່? ຢູ່ແຈຫົວລົດບໍ່? ບາງທີມັນຂຶ້ນໄຟເປັນໄຟເລີຍ ຜູ້ທີສາມຫຼັງພ້ອມກັນ. ຄັນໄໝ້ນີ້ອັນຕະລາຍເລີຍນະ. ບໍ່ພໍ. ເຮີ້ຍ ເຄື່ອງເຮົາບໍ່ຂົນອອກມາໜ້າກ່ອນບໍ່ເຮີ້ຍ? ຈັກໜ້ອຍ ຈັກໜ້ອຍຈຶ່ງຂົນ ບໍ່ມີຂົນດອກ. ໂອ້ຍ ມາສາມຫຼັງເລີຍ. ມັນບໍ່ ຍັງແລ້ວ ມັນຍັງເຫຼືອອີກສອງຢ່າງ. ທຸກແຮງ ທຸກຊ້ຳຕື່ມ.